ພາສາອັງກິດສຳລັບ ມ.1 ມື້ນີ້ຈະແມ່ນບົດທີ 10 ເນາະ Unit 10 Lesson 2 ບົດຮຽນທີສອງ. ສຳລັບບົດຮຽນທີ 2 ແມ່ນ What are you wearing? ກໍຄືເຈົ້ານຸ່ງຫຍັງເນາະ, ເຈົ້າກຳລັງໃສ່ຫຍັງຢູ່. ຈຸດປະສົງຂອງບົດນີ້ແມ່ນນັກຮຽນເນາະ ຈະໄດ້ຮຽນກ່ຽວກັບເນາະ say what people are wearing ກໍຄືເວົ້າກ່ຽວກັບວ່າ ຜູ້ຄົນນັ້ນນະນຸ່ງຫຍັງຢູ່. ໂອເຄ ກໍຄ່ອນຂ້າງສັບສົນໜ້ອຍໜຶ່ງເນາະໃນບົດນີ້. ອາດຈະແມ່ນຈຸດປະສົງຂອງເພິ່ນແມ່ນ ໃຫ້ຮຽນຮູ້ກ່ຽວກັບ ອັນນ່າ ໄວຍາກອນກ່ຽວກັບ present continuous tense ເນາະ tense ກໍຄືປະໂຫຍກປັດຈຸບັນກຳລັງກະທຳ ຫຍັງປະມານນີ້ ແຕ່ວ່າໃນຮູບແບບວ່າ ອະທິບາຍວ່າຄົນກຳລັງນຸ່ງຫຍັງຢູ່. ໂອເຄ ບັດນີ້ເຮົາມາເບິ່ງຂໍ້ທີໜຶ່ງກັນ ຈະແມ່ນໝວດຂອງຄຳສັບເນາະ ກໍຄືເກົ່າເນາະ ກໍຄືອ່ານຄຳສັບເຫຼົ່ານີ້ ແລ້ວກໍຈື່ຄຳສັບເຫຼົ່ານີ້. ຄຳສັບໂຕນີ້ຄືເກົ່າເນາະ about ນີ້ ຄຳສັບນີ້ເຫັນໄດ້ຫຼາຍບົດແລ້ວເນາະ ກໍຄືກ່ຽວກັບ ຫຼືວ່າກ່ຽວຂ້ອງ ກ່ຽວກັບ ຫຼືກ່ຽວຂ້ອງ about. ຄຳສັບທີສອງເນາະ around around ແປວ່າອ້ອມ ອ້ອມຮອບເນາະ ແຖວໆ ປະມານນີ້ ໃຊ້ວ່າ around. People ເນາະ people ແປວ່າຄົນເນາະ ຝູງຊົນ ກຸ່ມຄົນ ຫຼາຍໆຄົນເນາະ ຈະໃຊ້ຄຳວ່າ people. ສອງຄົນຂຶ້ນໄປ ເຮົາຈະໃຊ້ຄຳວ່າ people ແຕ່ວ່າຄົນໜຶ່ງ ເຮົາໃຊ້ຄຳວ່າ person. ໂອເຄ ຄຳສັບຕໍ່ໄປເນາະ ແພ ຫຼືວ່າແພ ຜ້າ ແຜ່ນແພ ຜ້າແພ ແມ່ນຫຍັງຕ່າງໆ ເຮົາໃຊ້ຄຳວ່າ ອ່ານວ່າ cloth ເນາະ cloth ແປວ່າຜ້າແພ ແພ. ສັບຕໍ່ໄປເນາະ which which ເປັນຮູບແບບຂອງຄຳຖາມເນາະ ມີຄຳວ່າອັນໃດ ສິ່ງໃດເນາະ which ອັນໃດ ສິ່ງໃດ. The next one is item. Item ແມ່ນລິດລາຍການຫຍັງຕ່າງໆ ຄຳວ່າ item ຫຼືວ່າເຄື່ອງວັດຖຸ ໜ້າຈະບໍ່ແມ່ນເຄື່ອງວັດຖຸ items ແມ່ນສິ່ງຂອງຕ່າງໆກໍໄດ້. Partner ນະ partner ກໍຄືໃນບົດທີ່ຜ່ານໆມາ ເຮົາກໍເຫັນຄຳສັບນີ້ຫຼາຍເນາະ partner ກໍຄື ຜູ້ຮ່ວມເຮັດວຽກບໍ ບໍ່ແມ່ນ partner ແປວ່າຄູ່ເນາະ partner ແປວ່າຄູ່ ຄູ່ວຽກ ຄູ່ຮ່ວມເຮັດວຽກ ຄູ່ຮ່ວມຫ້ອງ ຫຼືວ່າຄູ່ທີ່ ນັ່ງຂ້າງກັນ ກໍເອີ້ນວ່າ partner. ຄຳສັບຕໍ່ໄປນະ clothing clothing ແມ່ນເຄື່ອງນຸ່ງຫົ່ມ ໂອເຄ ເຄື່ອງນຸ່ງກໍໄດ້ clothing. ແລ້ວກໍສຸດທ້າຍແມ່ນ someone someone ກໍຄືຜູ້ໃດຜູ້ໜຶ່ງ ຄົນໃດຄົນໜຶ່ງເນາະ someone ຫຼືວ່າ somebody ເນາະ somebody someone ອັນດຽວກັນ. ສຳລັບຂໍ້ທີສອງເນາະ ຈະແມ່ນ listen and repeat listen and repeat after the teacher ກໍຄືອ່ານຟັງແລ້ວກໍເວົ້າຕາມຄູສອນ. ຄຳສັບນີ້ເນາະ ມາເບິ່ງກັນມີຫຍັງແດ່. ຄຳວ່າ skirt ຄຳສັບທີໜຶ່ງກໍຈະແມ່ນຄຳວ່າ skirt skirt ກໍຄື skirt ນີ້ແຫຼະ ພາສາລາວບໍ່ມີເນາະ skirt ກະໂປງກໍບໍ່ແມ່ນເນາະ ກະໂປງ ຫຼືວ່າສິ້ນຫຍັງຕ່າງທີ່ເປັນຂອງຜູ້ຍິງນຸ່ງ ເອີ້ນວ່າ skirt. Blouse ເນາະ blouse blouse ກໍຄືບໍ່ແມ່ນສີນ້ຳຕານເນາະ blouse ອອກສຽງ S ທາງທ້າຍ ຈະເປັນເສື້ອເນາະ ເສື້ອເຊີດຂອງຜູ້ຍິງນຸ່ງ ທີ່ມັນຈະມີລາຍລູກໄມ້ຫຍັງຕ່າງໆ ເອີ້ນວ່າ blouse. ແຕ່ວ່າອາຈານຄິດວ່າໃນຮູບນີ້ນະບໍ່ມີເນາະ blouse ບໍ່ໜ້າຈະມີ ມີ skirt ບໍ ໂອເຄ. ຕໍ່ໄປແມ່ນ shoes shoes ກໍຄືເກີບເນາະ ເກີບ shoes shoes ນີ້ຈະເປັນເກີບຮູບແບບທົ່ວໄປເນາະ ໃນເພິ່ນຈະວ່າເປັນ shoes ຖ້າເປັນຮູບແບບເກີບຜ້າໃບ ເກີບຫຍັງຕ່າງໆ ກໍຈະ ຫຼືວ່າເກີບສັ້ນສູງຫຍັງຕ່າງໆ ກໍຈະມີຊື່ເອີ້ນໄປຕ່າງຫາກ. ຄຳສັບຕໍ່ໄປນະ jacket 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 ກໍຄືເສື້ອ jacket ເສື້ອທີ່ນຸ່ງຄຸມອີກບາດໜຶ່ງ ຫຼືວ່າເສື້ອນອກກໍໄດ້ເນາະ jacket. ຕໍ່ໄປ tie ເນາະ tie ກໍຄືເນັກໄທນີ້ແຫຼະ ກະລະວັດເນາະ ກະລະວັດ. Socks ເນາະ socks socks ກໍຄືຖົງຕີນເນາະ ໂຕຂໍ້ໜ້າຈະແມ່ນຂໍ້ B ນີ້ ຖົງຕີນ. ຕໍ່ໄປເນາະ hat hat ຈະເປັນໝວກໃບທີ່ມັນ ເປັນໝວກເນາະ ຈະເປັນໝວກທີ່ມີໃບອ້ອມເນາະ ໃບທີ່ມີອ້ອມ. ຖ້າວ່າເປັນໝວກທີ່ມີໃບແຕ່ທາງໜ້າເນາະ ຈະເອີ້ນວ່າ cap ເນາະ ຈະປະມານນີ້. ໂອເຄ the next one is trousers ນະ trousers trouser ຈະເປັນສົ້ງຂາຍາວເນາະ ສົ້ງຂາຍາວ. ໃນຮູບ ຖ້າເປັນຮູບຈະແມ່ນຮູບ G. ຕໍ່ໄປເນາະ ຄຳສັບຕໍ່ໄປແມ່ນ coat Coat ກໍຄືເສື້ອໂຄດເນາະ ຈະເປັນເສື້ອກັນໜາວຕົວໃຫຍ່ໆ ເອີ້ນວ່າ coat. Shirt shirt ກໍຄືເສື້ອເນາະ ເສື້ອ shirt ທຳມະດາ shirt ທຳມະດາ. ຖ້າວ່າເປັນຜູ້ຍິງໃສ່ຈະເປັນ blouse ໂອເຄ. Short ເນາະ short ສັງເກດເນາະ short ຕົວນີ້ມີ s ເນາະ ຈະແປວ່າຊົງຂາສັ້ນເນາະ ໜ້າຈະແມ່ນຂໍ້ D shorts ຊົງຂາສັ້ນ. ແລ້ວກໍສຸດທ້າຍແມ່ນ T-shirt ເນາະ T-shirt ກໍຄືເສື້ອຢືດເນາະ ເສື້ອຢືດ. ໂອເຄ ບາດນີ້ຂໍ້ທີສາມ ຂໍ້ທີສາມແມ່ນ say and tick ເນາະ ເວົ້າແລ້ວກໍໝາຍຕິກ. Work in pairs ເນາະ ເຮັດວຽກເປັນຄູ່. A say the words and B ticks the item he or she hears ເນາະ ໃຫ້ນັກຮຽນຜູ້ໜຶ່ງເວົ້າ ແລະ ນັກຮຽນຜູ້ທີສອງເນາະ ໝາຍຕິກວ່າຖືກຂໍ້ໃດ. ຕົວຢ່າງເນາະ ຕົວຢ່າງວ່າ shoes ກໍແມ່ນ A ແມ່ນບໍ່? B ກໍແມ່ນ socks C ແມ່ນ skirt D ແມ່ນ ເອີ້ນວ່າ shorts E ແມ່ນ ຕົວນີ້ແມ່ນ jacket ບໍ່? Jacket F hat G ແມ່ນ trousers H ຈະເປັນ ຕົວນີ້ຈະແມ່ນ blouse I think blouse ແລ້ວກໍ I ແມ່ນ tie J ຈະເປັນ shirt K ຈະເປັນ T-shirt and L ຈະເປັນ coat ເນາະ ຈະເປັນເສື້ອກັນໜາວຕົວໃຫຍ່ໆ coat. ໂອເຄ move on next one is ນຳຂໍ້ທີສີ່. ສຳລັບຂໍ້ທີສີ່ຈະເປັນ read and practice ເນາະ ອ່ານແລ້ວກໍຝຶກຊ້ອມ. Read and practice the dialogue dialogue ກໍຄືບົດສົນທະນາ in pairs ເນາະ ເປັນຝຶກຊ້ອມເປັນຄູ່. ມາເບິ່ງເນາະ ບົດສົນທະນານີ້ກໍອ່ານເບິ່ງແລ້ວແປກໆເນາະ. ມາເບິ່ງ Hi Sumali Hi ສົມສີ ດຽວເດີ ເທື່ອກ່ອນເນາະ ຄື ດຽວຂໍສະປອຍ ກໍຄືສອງຄົນນີ້ເນາະ ຂັບລົດຈັກໄປໂຮງຮຽນ ແຕ່ວ່າຮູບພາບເນາະ ທີ່ສະແດງວ່າສອງຄົນນີ້ຄືຄົນນ້ອຍແຮງ ແຕ່ວ່າສາມາດຂັບລົດຈັກໄປໂຮງຮຽນໄດ້ໃນບົດທີ່ຜ່ານໆມາ. ໂອເຄ Hi ສົມສີເນາະ ຕໍ່ ສະບາຍດີສົມສີ. What are you wearing? ສົມສີ ເຈົ້ານຸ່ງຫຍັງຢູ່ເນາະ? ເຈົ້າກຳລັງນຸ່ງຫຍັງຢູ່? I'm wearing a uniform. ຂ້ອຍກຳລັງໃສ່ເຄື່ອງແບບຢູ່ເນາະ. Uniform ແປວ່າເຄື່ອງແບບ ຫຼືວ່າຊຸດນັກຮຽນຫຍັງກໍໄດ້. Student uniform ກໍເປັນຊຸດນັກຮຽນ ເຮົາກໍໃຊ້ວ່າ student uniform. ແລ້ວກໍຖາມອີກວ່າ Is it a student uniform? ມັນເປັນຊຸດນັກຮຽນບໍ່? Yes, it is ເນາະ ແມ່ນແລ້ວ. A white shirt and a blue blouse skirt. ເສື້ອສີຂາວ ແລ້ວກໍກະໂປງລາວສີນ້ຳເງິນເນາະ ສີຟ້າ. What is a uniform for boys? ເນາະ ແລ້ວກໍຊຸດເຄື່ອງແບບເນາະ ເຄື່ອງແບບສຳລັບເດັກຊາຍເດ ແມ່ນຫຍັງ? ເປັນແນວໃດ? It's a white shirt and black or blue trousers. ເສື້ອສີຂາວ ແລ້ວກໍສົ້ງເນາະ ສີຟ້າ ຫຼືວ່າສົ້ງຂາຍາວສີຟ້າ ຫຼືວ່າສີດຳເນາະ black or blue trousers. ໂອເຄ ກໍປະມານນີ້ເນາະ ຖາມເຄື່ອງນຸ່ງກັນວ່າເຈົ້ານຸ່ງຫຍັງຢູ່. ຕໍ່ໄປຈະເປັນຂໍ້ທີຫ້ານະ match match ກໍຄືການຈັບຄູ່ match the English with the Lao words ເນາະ ກໍຄືຈັບຄູ່ລະຫວ່າງພາສາອັງກິດ ແລ້ວກໍພາສາລາວເນາະ ໃສ່ກັນ. The first one has been done for you. ກໍຄືຕົວທີໜຶ່ງນີ້ແມ່ນແລ້ວໆເນາະ. ອາດຈະບໍ່ແມ່ນ the first one the 10th ເນາະ the 10th ວ່າ the first ຕ້ອງແມ່ນໝາຍເລກໜຶ່ງເດ້ເນາະ. ຈັບຄູ່ພາສາອັງກິດເນາະ ມາເບິ່ງຂໍ້ທີໜຶ່ງ ກໍຈະເປັນ white jacket ເນາະ ເສື້ອແຈັກເກັດສີຂາວ. ເສື້ອນີ້ເພິ່ນໃສ່ແມ່ນຫຍັງ? ມີບໍ່? ເສື້ອມີຫຍັງແດ່? ສົ້ງຂາສັ້ນສີບົວເນາະ ໝວກສີຂຽວ ເສື້ອຍືດສີມ່ວງເນາະ ກໍມີຖົງຕີນສີຟ້າ ເສື້ອຄຸມສີນ້ຳຕານ ເສື້ອກັນລົມ ເພິ່ນໃຊ້ວ່າເສື້ອກັນລົມເນາະ ຫຼືວ່າເສື້ອກັນໜາວສີຂາວວ່າຊັ້ນ. Jacket ກໍເສື້ອ ໜ້າຈະແມ່ນເສື້ອກັນລົມກໍໄດ້. Number two ເນາະ blue socks ເນາະ blue socks ກໍຄືຖົງຕີນສີຟ້າ black trousers ສົ້ງຂາຍາວສີດຳ blue blouse skirt ເນາະ ສິ້ນສີຟ້າ brown coat ເນາະ ເສື້ອກັນໜາວສີນ້ຳຕານ pink shorts ເນາະ ສົ້ງຂາສັ້ນສີບົວເນາະ purple T-shirt ເສື້ອຍືດສີມ່ວງເນາະ green hat ໝວກສີຂຽວ brown shoes ເກີບສີນ້ຳຕານ ແລ້ວກໍ red tie ກໍຄືກະລະວັດສີແດງ. ໂອເຄ ຕໍ່ໄປເນາະຈະເປັນ grammar note ເນາະ ຫຼັກໄວຍາກອນ ເພິ່ນຈະເວົ້າກ່ຽວກັບ the present continuous tense ກໍຄືປະໂຫຍກປັດຈຸບັນກຳລັງກະທຳ ປະມານນີ້. ຕົວນີ້ເພິ່ນຈະໃສ່ເນາະ ຈະເປັນ I ເນາະ ຈະເປັນໄປກັບ am you we they ເນາະ ຈະໄປກັບ are and he she it ເນາະ ໄປກັບ is ແລະ verb ຊ່ອງທີໜຶ່ງເນາະ ໃນນີ້ເພິ່ນອະທິບາຍວ່າເນາະ ຕ້ອງເຕີມ ing ຕົວນີ້ຈະໃຊ້ວ່າ wear ແລ້ວກໍເຕີມ ing ເຂົ້າໄປເປັນ wearing a uniform ເນາະ. ຕົວຢ່າງເດີ I am ຫຼືວ່າ I'm ທີ່ຈິງ I am ກໍພໍແລ້ວເນາະ I am wearing a student uniform ຂ້ອຍກຳລັງນຸ່ງເຄື່ອງແບບນັກຮຽນ ຫຼືວ່າຊຸດນັກຮຽນກໍໄດ້. ຂໍ້ທີສອງເນາະ She is not wearing a hat ລາວບໍ່ໄດ້ໃສ່ໝວກເນາະ ລາວບໍ່ໄດ້ໃສ່ໝວກ ລາວບໍ່ໄດ້ກຳລັງໃສ່ໝວກ. ຕົວນີ້ກໍແນະນຳເນາະ ເວລາຄູສອນ ຫຼືວ່າແມ່ນຫຍັງຕ່າງໆເນາະ ຜູ້ໄປອອກແບບກໍຄື ຂໍ້ຄວນລະວັງດ້ວຍນີ້ເນາະ ເພິ່ນບໍ່ໄດ້ອະທິບາຍກ່ຽວກັບການນຳໃຊ້ປະໂຫຍກປະຕິເສດເນາະ ແຕ່ວ່າໃນຕົວຢ່າງສຳບັດມີປະໂຫຍກປະຕິເສດເນາະ ອັນນີ້ກໍໃຫ້ໄປເບິ່ງຄືນກັນເນາະ ວ່າຄູສອນຕ້ອງເອົາໃຈໃສ່ອີກຕື່ມອີກໃນຕົວນີ້. ໂອເຄ ບາດນີ້ຂໍ້ທີເຈັດເນາະ ຕໍ່ໄປ seven look and say ເບິ່ງແລ້ວກໍເວົ້າ look around ເນາະ ເບິ່ງໄປທົ່ວໆ the classroom ເນາະ ເບິ່ງໄປທົ່ວໆຫ້ອງຮຽນເນາະ and say what your classmates classmate ແມ່ນເພື່ອນຮ່ວມຫ້ອງ ແລ້ວກໍເວົ້າວ່າສິ່ງທີ່ເພື່ອນຮ່ວມຫ້ອງຮຽນນະ ນຸ່ງແມ່ນຫຍັງແດ່ ມີຫຍັງ ກຳລັງນຸ່ງມີຫຍັງແດ່. ອີກເທື່ອໜຶ່ງເນາະ ເພິ່ນບອກວ່າໃຫ້ເບິ່ງໄປທົ່ວຫ້ອງວ່າ ສັງເກດເບິ່ງວ່ານັກຮຽນໃນຫ້ອງຫັ້ນນະ ນຸ່ງເຄື່ອງຫຍັງແດ່. ກໍນັກຮຽນໃນຫ້ອງກໍມີຕັ້ງແຕ່ໃສ່ເຄື່ອງແບບນັກຮຽນແຫຼະເນາະ. ຕົວນີ້ຕົວຢ່າງວ່າ example ຄຳ isn't wearing socks ເນາະ ຄຳບໍ່ໄດ້ໃສ່ຖົງຕີນ. ມາລາ wearing a white blouse ມາລາເນາະ ກຳລັງໃສ່ເສື້ອເນາະ ເສື້ອສີຂາວ. ປະມານນີ້ເນາະ ຢູ່ທີ່ປະມານນີ້. ແລ້ວບາດນີ້ເພິ່ນໃຫ້ໝາຍເລກເນາະ 1 ເຖິງ 8 ນະ ມີ white shirt ເສື້ອສີຂາວ a white blouse ເສື້ອຂອງຜູ້ຍິງເນາະ ສີຂາວ black trousers ເນາະ ສົ້ງຂາຍາວສີດຳ black shoes ຫຍັງປະມານນີ້ ຕ່າງໆໄປ. ສັງເກດວ່າສີເນາະ ຈະເອົາຂຶ້ນມາທາງໜ້າຂອງເຄື່ອງນຸ່ງຕ່າງໆ. ຂໍ້ທີ 8 ເນາະ ເປັນ listen and circle ອັນນີ້ຈະແມ່ນໃຫ້ listen and circle ທອງດີ and ຊອງ. ອັນນີ້ຄູອາຈານອາດຈະແມ່ນເວົ້າລັກສະນະພັນລະນາຄົນ ແລ້ວກໍໃຫ້ວ່າ A ຮອດ E ນີ້ຈະແມ່ນໃຜເປັນທອງດີ ແລະ ເປັນໃຜເປັນຊອງ. ອາດຈະມີບົດໃຫ້ອ່ານເນາະ ຫຼືວ່າຄູຈະເວົ້າເປັນພາສາອັງກິດໃຫ້. ອາຈານຈະຂ້າມຂໍ້ນີ້ໄປ. ບັດນີ້ຂໍ້ທີ 9 ເນາະ ໂອ້ ມີ 10 ຂໍ້. ຂໍ້ທີ 9 ຂອງເຮົາຈະເປັນ read and answer ຄືເກົ່າເນາະ ອ່ານແລ້ວກໍຕອບຄຳຖາມ. Read the passage and answer the questions below ເນາະ ອ່ານບົດຄວາມ ແລະກໍຕອບຄຳຖາມຂ້າງລຸ່ມນີ້. ເຮົາມາເບິ່ງວ່າບົດຄວາມເຮົາມີຫຍັງແດ່. Today ເນາະ ຕ້ອງໝາຍຈຸດເນາະ ວິໄລວອນ is wearing her white shirt ມື້ນີ້ວິໄລວອນກໍກຳລັງນຸ່ງເສື້ອສີຂາວຂອງລາວ. Blue blouse skirt and white shoes ໃສ່ເກີບເນາະ ໂອ້ ຂໍໂທດເນາະ ນຸ່ງສິ້ນເນາະ ສີຟ້າ ອາຈານຂໍແປວ່າສິ້ນກໍແລ້ວກັນ ງ່າຍກວ່າ and white shoes to school ແລະກໍເກີບສີຂາວເນາະ ໄປໂຮງຮຽນ. She is not wearing socks ເນາະ ລາວບໍ່ໄດ້ໃສ່ຖົງຕີນໄປໂຮງຮຽນ ໄປວ່າຊັ້ນເດ. ກໍແປກໆເນາະ ເປັນຫຍັງຄືບໍ່ຕ້ອງໃສ່ຖົງຕີນ? ເອົາອັນອື່ນຊະ. Her friend ກຸຫຼາບ is wearing a white shirt. ໝູ່ຂອງລາວເນາະ ກຸຫຼາບ her friend ກຸຫຼາບ ກຳລັງນຸ່ງເຄື່ອງເນາະ ເສື້ອສີຂາວ ກຳລັງໃສ່ເສື້ອສີຂາວ black long skirt ເນາະ ສິ້ນສີດຳ and black shoes ແລ້ວກໍເກີບສີດຳ. They go to school by the motorbike ເນາະ ພວກເຂົາໄປໂຮງຮຽນດ້ວຍລົດຈັກຂອງພວກເຂົາ. ວິໄລວັນ's motorbike is red and yellow. ລົດຈັກຂອງວິໄລວັນເນາະ ແມ່ນສີແດງແລ້ວກໍສີເຫຼືອງ. ກຸຫຼາບ's motorbike is black and white. ລົດຈັກຂອງກຸຫຼາບແມ່ນສີດຳ ແລະ ຂາວ. ໂອເຄ ບັດນີ້ເຮົາມາເບິ່ງໃນໝວດຂອງຄຳຖາມກັນ. ຄຳຖາມ ເພິ່ນຖາມ ຂໍ້ທີໜຶ່ງ ເພິ່ນຖາມວ່າ What is ວິໄລວັນ wearing? ວິໄລວັນກຳລັງນຸ່ງຫຍັງຢູ່? ຂໍ້ທີສອງບອກວ່າ What color are ວິໄລວັນ's shoes? ເກີບຂອງເນາະ ວິໄລວັນນີ້ແມ່ນສີຫຍັງ? ຂໍ້ທີສາມແມ່ນ What is the name of her friend? ຊື່ຂອງໝູ່ຂອງລາວແມ່ນຫຍັງ? ອັນນີ້ອາຈານບໍ່ຮູ້ວ່າເພິ່ນຈະເອົາຕົວໃດເປັນຕົວຕັ້ງ ເອົາວິໄລວັນບໍ່? ຖ້າເປັນວິໄລວັນ ຫຼືວ່າກຸຫຼາບເນາະ ເປັນ her friend. ຕົວນີ້ເຮົາບໍ່ຮູ້ເດ້ ເຮົາບໍ່ຮູ້ວ່າ her friend ນີ້ແມ່ນວິໄລວັນ ຫຼືວ່າກຸຫຼາບ ເພິ່ນ her ນີ້ໝາຍເຖິງໃຜ? ແລ້ວຂໍ້ທີສີ່ເນາະ What is her friend wearing? ຖ້າເວົ້າເຖິງກຸຫຼາບເນາະ ຈະແມ່ນ ເວົ້າໝາຍເຖິງວິໄລວັນນີ້ ໂອເຄ ອາຈານແປກ່ອນເນາະ ເພື່ອນໝູ່ຂອງລາວເນາະ ກຳລັງນຸ່ງຫຍັງ? ອາດຈະແມ່ນໝູ່ຂອງວິໄລວັນ. ຂໍ້ທີຫ້າເນາະ What color is ວິໄລວັນ's motorbike? ລົດຈັກຂອງວິໄລວັນເນາະ ສີຫຍັງ? ໂອເຄ ສຸດທ້າຍເນາະ ໃຫ້ຂໍ້ທີ 10 ມາຂຽນເນາະ Write about one of your friends in the classroom today. ອໍ ຕົວນີ້ໜຶ່ງເນາະ ໃຫ້ຂຽນກ່ຽວກັບປະໂຫຍກ ໃຫ້ຂຽນກ່ຽວກັບເພື່ອນຂອງເຈົ້າເນາະ ເພື່ອນຮ່ວມຫ້ອງ ຢູ່ໃນຫ້ອງຂອງເຈົ້າໃນມື້ນີ້. In the classroom today, my friend ສົມໄຊ is wearing ຕົວຢ່າງເນາະ ໃນມື້ນີ້ໃນຫ້ອງຂອງຂ້ອຍເນາະ ເພື່ອນຂອງຂ້ອຍຊື່ສົມໄຊ ກຳລັງນຸ່ງ ຈ້ຳໆໄປເນາະ. ອັນນີ້ກໍຂຽນກ່ຽວກັບໝູ່ຂອງເຮົາ ກຳລັງນຸ່ງຫຍັງຢູ່ ເຮົາກໍອະທິບາຍໄປເນາະ. ນັ້ນຄືຂໍ້ທີ 10. ໂອເຄເນາະ ນັ້ນຄືທັງໝົດຂອງບົດທີ 10 ເນາະ ບົດຮຽນທີສອງຂອງເຮົາ.